ເບິ່ງຫາ ໂອ້ ພີ່ນ້ອງເອີຍ ເຫັດບົດເນາະ ຜົນ ສະບາຍດີປ້າລຸງ ເຫັນປະ? ໃຈອອກມາແຕ່ສອງຄົນນີ້ ສະບາຍດີເດີ ບໍ່ ຮະ? ມາກັບຫຼານ ຫຼານໄປຫາດອກກະຈຽວ ສະແຕກ ອາຫານປ່າ ພີ່ນ້ອງເອີຍ. ທັກທາຍກາບສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງໝໍໄລຄືເກົ່າພີ່ນ້ອງ. ປ້າ ເມື່ອຄືນນີ້ກໍຝົນຕົກຢ່າງໜັກເລີຍພີ່ນ້ອງເອີຍເນາະ. ອອກມາຢ້ຽມເບິ່ງໄຮ່ນາກ່ອນເນາະ ທົ່ງໄຮ່ທົ່ງນາກ່ອນພີ່ນ້ອງເອີຍ. ນ້ຳເຕັມໜອງເລີຍນີ້ເນາະ. ປາດທິໂທ້ ພີ່ນ້ອງເອີຍ ຜູ້ ກ້າບຸ້ງກໍຍັງບໍ່ໄດ້ຕົກຢູ່ພີ່ນ້ອງເອີຍ. ທີແລກວ່າຊິຢອດເອົາພີ່ນ້ອງເອີຍ ແຕ່ວ່າມັນຝົນຕົກເລີຍ ບໍ່ຮູ້ວ່າຊິຢອດທັນຫຼືບໍ່ເນາະ. ຍັງບໍ່ໄດ້ຊື້ປາມາປ່ອຍຢູ່ພີ່ນ້ອງເອີຍ ເຕັມໜອງເລີຍ. ໄດ້ຍິນເມຍວ່າຄັນນາຂາດຕະພຶດຕະພືຢູ່ວ່າເນາະ. ທີແລກບໍ່ຫຼາຍວ່າຊິສູບອອກກ່ອນພີ່ນ້ອງເອີຍ ແລ້ວພັດວ່າຝົນຕົກລົງມາໃສ່ສອງມື້ຊ້ອນນະ ເຕັມມາເລີຍ. ປາໄປເບິດແລ້ວ ປາພີ່ນ້ອງ ປາທີ່ມັນຢູ່ໃນໜອງ ປາທີ່ປ່ອຍປີທີ່ແລ້ວ. ທີ່ໂທ້ເນາະ ຜູ້ ໃບຂາມອ່ອນພີ່ນ້ອງເອີຍ. ຕົ້ນກ້ວຍຕະກີ້ງາມໆ ພີ່ນ້ອງເອີຍ ບັດນີ້ໄປຈົນເບິດເນາະ ເພາະວ່າຮົ້ວມັນມົນເບິດເນາະ. ເມຍອອກມາປ່ານຄັນນາແຕ່ເຊົ້າພີ່ນ້ອງ ຄັນນາຂາດ. ຫົວໝຸນໝົດເລີຍ ຫົວຫັກເບິດເລີຍ ໂອ້ເນາະ. ໂອ້ ວ່າຊິໄຫວຫຼືບໍ່ປີນີ້ເນາະພີ່ນ້ອງ. ເຮັດນານີ້ ຕົ້ນນີ້ບໍ່ໄລ່ເອົາມາປູກ ຫາຊິຕິດພີ່ນ້ອງ. ປີນີ້ກໍບໍ່ໄດ້ປູກມັນຊ້ຳພີ່ນ້ອງເອີຍ ບໍ່ມີທຶນເນາະ ທຶນຫາຍກຳໄລຫົດ ບໍ່ໄດ້ປູກຮອດມັນ ບໍ່ມີທຶນປູກ. ທີແລກວ່າຊິໂຄະອອກມາຮອດພີ້ພີ່ນ້ອງ ແຕ່ວ່າບັດທີນີ້ທຶນບໍ່ມີເນາະ ຮົ້ວອີ່ຫຍັງກໍໝຸນເບິດພຸ້ນພີ່ນ້ອງເອີຍ ຕ້ອງໄດ້ແປງໃໝ່ເບິດ. ປ່ອຍກ່ອນປີນີ້ພີ່ນ້ອງເອີຍ ມີເງິນມີຄຳ ມີທຶນມີຮອນກ່ອນເນາະ ຈັ່ງຊິແປງໃໝ່. ໂອ້ໂທ້ ມັນມີເງິນຈ້າງເພິ່ນເຮັດຮົ້ວປ່ອຍງົວ ໂອ້ ສະບາຍພີ່ນ້ອງ. ປີນີ້ໄດ້ແລ້ວພີ່ນ້ອງເອີຍ. ເງິນມັນກໍຈັກໄດ້ເທົ່າໃດບໍ່ຮູ້ເລີຍພີ່ນ້ອງເອີຍ. ດິນກະ ກວ້າງຢູ່ເນາະພີ່ນ້ອງ. ຄັນເຮົາມີທຶນມີຮອນອີ່ຫຍັງ ສາມາດປູກຢາງປູກຫຍັງກໍໄດ້ເນາະ ເປັນຢາງພາລາເນາະ. ເພິ່ນອອກມາຕົກກົງຕົກກ້າໄວ້ແລ້ວ ຫວ່ານກ້າໄວ້ເບິດແລ້ວພີ່ນ້ອງ. ມາໄລ່ຟັງເບິ່ງມື້ອື່ນກ່ອນເນາະພີ່ນ້ອງ ມື້ອື່ນກໍມື້ເນາະ. ຝົນຕົກນີ້ເຮັດບົດອອກແລ້ວນີ້ພີ່ນ້ອງ. ຕິໂທ້ ໂອ້ ເຫັດຂາວ. ນີ້ເດ້ ເຫັດຂາວນີ້ເຮີ້ຍ ພີ່ນ້ອງ ເຫັດ ຝົນຕົກແລ້ວເຫັດບົດເຫັດຂາວອອກພີ່ນ້ອງເອີຍ ພໍໄດ້ກິນຢູ່ ຂອງທຳມະຊາດ. ຄືບໍ່ເອົາເຫັດຂາວນີ້ ເດ້ນີ້. ຫົວແຖວເທິງໝຸ່ນເບິດເລີຍບໍ່? ຫົວແຖວເທິງ ທາງນີ້ກໍໝຸ່ນບໍ່? ໝຸ່ນໝົດ ໝົດທຸກດ້ານ ບໍ່ມີເຫຼືອ. ຕາ ນີ້ ນີ້ ຊົນ ຄະນາຂາດຫຼາຍບໍ່ຄະນາ? ຮະ? ນີ້ນະ ນີ້ນະ ນີ້ກະ ເພິ່ນອອກມາບານກ້າເບິດລະ ແນວໃດເຮົາ ຊິຢອດເອົາບໍ່ ຫຼືຊິຫວ່ານນີ້? ໂອ້ ຄືກັນແລ້ວ ຄືວ່າແນວໃດກະ ກັນມັນບໍ່ທັນອອກແລ້ວ. ຄັນດຳນີ້ຢ້ານມັນບໍ່ໄຫວ ເພາະວ່າຂ້ອຍກໍບໍ່ໄດ້ຄ່ອຍຢູ່ຫັ້ນນະ. ຄັນຢອດ ຄືທີແລກວ່າຊິຢອດເອົາແຕ່ໄຮ່ໃຫຍ່ພີ່ນ້ອງ ໄຮ່ນ້ອຍ ດຳເອົາວ່າ. ຖ້າເບິ່ງເຂົາປະໂຍແຫຼະ ລາວວ່າແນວໃດລາວ? ເວລາເຮົາຢອດ ລາວຢອດບໍ່? ມັນຊິຢອດໄດ້ບໍ່ ຝົນຕົກ? ຈັ່ງໃດລາວກໍຢອດ ເອົາວ່ານາ ຄືວ່າແຫຼະ ນາລາວບັນດາຍເນາະ. ໂອ້ ເບິ່ງຫາ ໂອ້ ພີ່ນ້ອງເອີຍ ເຫັດບົດເນາະ ຝົນ ສະບາຍດີປ້າລຸງແດ່ໄປ. ໃຈອອກມາແຕ່ສອງຄົນນີ້. ສະບາຍດີເດີ ບໍ່ ຮະ? ມາກັບຫຼານ ຫຼານໄປຫາດອກກະຈຽວ. ເປັນຈັ່ງໃດມື້ເຊົ້ານີ້ຄືວ່າໄຫ້ ໄຫ້ ໃຜໄຫ້? ຫຼານນັ້ນນະ ໄຫ້ ໄຫ້ຫຍັງ? ທ່ານໄປປູກໝາກຖົ່ວ. ອ້າວ ປູກໝາກຖົ່ວຢູ່ໃສ? ປູກໝາກຖົ່ວໃນເຮືອນນີ້ແຫຼະ ແມ່ເຖົ້າໃສ່ເຮັດປູກໝາກຖົ່ວໄວ້. ເອົ້າ ກິນ ປູກໄວ້ກິນກໍຂີ້ຄ້ານ. ແຕ່ວ່າໃສ່ແຕ່ລາວຜູ້ດຽວເນາະ. ລາວກໍເລີຍໃຫ້. ໃຜລະຊິອອກມານອນເຝົ້າຖຽງໄຮ່ຖຽງນາປີນີ້? ຍັງກິນໄຂ່ໄກ່ນີ້. ຈະບໍ່ແມ່ນໝາ ບໍ່ແມ່ນມັນເບາະບໍ່? ນັ້ນແຫຼະ ແມ່ນບໍ່? ໄກ່ກັນຈົນໂຕນເອງພີ່ນ້ອງເອີຍ. ເບິ່ງເນາະ ຄອກດຽວຊ້ຳ ຈັກຕົກລົມ ພັດພາຍຸລົງໄປ. ລົມມື້ຄືນ. ຮະ? ຢາກເຂົ້າເລີຍ. ອ້າວ ເຈົ້າໃຫ້ເຂົາເອົາກະໄພອອກມາບໍ່? ຄືວ່າບໍ່ໄດ້ບອກວ່າເອົາກະໄພ ເອົາແຕ່ນ້ຳເດີວ່າ ນ້ຳກັບເຊືອກວ່າ. ບໍ່ໄດ້ເອົາແລ້ວກະໄພເນາະ ໃຜຊິຮູ້. ເອົາແລ້ວ ຄັນໜ້າຫາກັນໄດ້ປອງດຽວ. ເຕັມແລ້ວບໍ່? ເຕັມແລ້ວບໍ່? ປອງໃຫຍ່ເຕີບບໍ່? ໂອ້ ນີ້ໂຕນີ້ ໂຕນີ້ເລິກເຕີບ. ປອງໃຫຍ່ ໃຫຍ່ເຕີບເລີຍ ຍັງບໍ່ທັນຮອດໃດກໍເມື່ອຍລະ. ໂອ້ ນ້ຳຫຼາຍອີ່ຫຼີເນາະ. ຊິຊື້ປາມາປ່ອຍ. ປາຊິວກໍຫຼາຍໆ. ໂອ້ ໝາກຂາມລົກບໍ່ປີນີ້? ແມ່ນ. ຕົ້ນໝາກຂາມນີ້ນະພີ່ນ້ອງ. ຂາດອີກສອງປອງ ຕົວມັນເລິກ ປອງກັບປອງ. ກໍຈັກແລ້ວ ຍັງບໍ່ທັນເລາະຢູ່ທາງລຸ່ມ ໄຮ່ນາໃຫຍ່ຍັງບໍ່ທັນເລາະຢູ່. ໄຮ່ໃຫຍ່ແຮ່ງຊິຂາດແລ້ວ. ກໍບໍ່ຄ່ອຍຂາດ ເພາະວ່າເຮົາບໍ່ໄດ້ເຮັດສູງເດ້ ຖ້າເບິ່ງກໍບໍ່ໄດ້ຂາດເດ້ ນັ້ນຂາດນ້ຳຢູ່. ເພາະຄັນນາບໍ່ໄດ້ສູງເດ້ ມັນຊິສູງແຕ່ໝ່ອງນີ້ ແຕ່ບໍ່ໄດ້ຂາດ. ຄັນມີເງິນແຖວເທິງນີ້ ປັບເປັນໄຮ່ໃຫຍ່ເບິດເລີຍ ຢອດເອົາສະບາຍພີ່ນ້ອງ ກັບໝ່ອງນີ້. ເຮັດເປັນໄຮ່ນາເນາະ ມັນມີໜອງຢູ່. ແມ່ນ. ພຸ້ນແຫຼະ ຖ້າລູກຖ້າຫຼານໃຫຍ່ພຸ້ນລະ. ລູກຫຼານຄືເຫັນນະ ໃຊ້ວຽກກໍຍັງໃຫ້. ແລ້ວກໍຍັງນ້ອຍໆເນາະ ຫາວ່າໃຫຍ່ແລ້ວກໍຕົວນີ້ເປັນອະນາຄົດ. ເອົາມາກັບໄຂ່ນະ ກັບໄຂ່ອີກຟອງໜຶ່ງ. ກັບໄຂ່ນຳໃຜ? ອີກແລ້ວ. ເອົາໄວ້ມັນອອກ. ໂອ້ ຄອກງົວກໍໄປອີກແລ້ວ. ໂອ້ ພີ່ນ້ອງເອີຍ ຊິໄດ້ບໍ່ມີໝ່ອງນອນຢູ່ບໍ່ ງົວປີນີ້? ປາໂຕອັນທີ່ມັນເຫຼືອນີ້ໄປໄດ້ຈັກ ຕາຍໄປແລ້ວ. ໄດ້ຍິນເຂົາວ່າເຂົາອອກມາເກັບເອົາໄດ້ບັກຫຼາຍນີ້. ແມ່ນບໍ່? ເອີ ນີ້ນະ. ແມ່ນ ມີແຕ່ປາໂຕໃຫຍ່ໆ ເຂົາວ່າ. ໂອ້ ມັນກໍແນວມັນແຫຼະ ປາໃນ ປານິນ ປາກິນຫຍ້າ ເຂົາວ່າ. ເຮົາບໍ່ໄດ້ເອົານັ້ນເນາະ ເພາະວ່ານ້ຳຝົນຕົກ ຊິເຫຼືອແຕ່ປາຊິວ. ເພາະວ່າເຮົາບໍ່ໄດ້ອັດປາເຕັງນຳແລ້ວ ມັນໄປ ນ້ຳຕົກ ນ້ຳລົງ ມັນກໍນັ້ນ. ໄກ່ກໍຮຳ ຄືບໍ່ເອົາອອກມາເກືອມັນແດ່? ອໍ ເອົາເດ້ ເກືອລະ ເພາະວ່າມື້ເຊົ້ານີ້ເອົາເຂົ້າມາເກືອ ກິນອີ່ມແລ້ວກໍໄປຕອນນັ້ນ. ໂຮຍໄວ້ໂລດຮຳນະ. ໂອ້ຍ ໄດ້ເປັນເດືອນ ແຕ່ມັນບໍ່ກິນ. ມັນເຫັນໄກ່ມັນບໍ່ໄດ້ກິນເຫຍື່ອ ຈ່ອຍແຮງຄັບ. ບໍ່ໄດ້ຈ່ອຍ. ບໍ່ໄດ້ອອກມາລ້າງຖຽງລ້າງຫຍັງກັນ. ບໍ່ໄດ້ຈ່ອຍ. ອອກມານອນເຝົ້າໄກ່ເຝົ້າກາກັນ. ມັນຍາກ ມັນບໍ່ມີສັນຍານພີ່ນ້ອງ ກໍວ່າໄດ້ຊິບໍ່ຢາກນອນນະ. ເວລາເຮົາລົງຄລິບລົງຫຍັງນະ ມັນຍາກ. ໃຊ່ ມັນຫຼາຍບໍ່? ຈຽວ ຕົ້ມແລ້ວກໍຈຽວໃສ່. ເຫັດບົກ ເຫັດຂາວພີ່ນ້ອງ. ນີ້ນະ ໃສ່ໄຂ່ມັນ ກິນເຂົ້າເຊົ້າກັນໄປເຮັດຕໍ່. ໄປໄດ້ອັນນີ້ ອ້າ ນົກໃຫ້ກະໂດດລະ. ຫົວເຂົາປະໂຍກກໍລຸກບໍ່ໄດ້. ເປັນຫຍັງ? ນະ ໂທບອກລາວເດ້. ໜາວບໍ່? ມັນນອນຢູ່ນ້ຳນະ ມັນຕົກ. ເຈົ້າບໍ່ໄດ້ໄລ່ມັນລຸກບໍ່? ມັນດຶງຂຶ້ນມາເດ້. ເອີ ມັນເປັນບາດນີ້ອີນນະ. ມັນນອນແຊ່ນ້ຳນີ້ ຕັ້ງແຕ່ຄືນເລີຍ ຈັກມັນກໍແຂງຕີນນະ. ເອົາ ເຈົ້າເອົາມັນຂຶ້ນນະບໍ່ບັດນີ້? ເອົາມັນຂຶ້ນແລ້ວ ຄືນ. ບອກເພິ່ນແລ້ວຈັກເຫັນຕິດຕໍ່. ເຈົ້າຊິເອົາງົວອອກມານອກບໍ່? ແມ່ນ. ເອົາມາກິນຢູ່ໃສ? ຮະ? ເອົາມາກິນຢູ່ໃສ? ກໍຍັງດີຢູ່ຫັ້ນ ເພາະວ່າງົວຍັງໂຕດຽວນະ ຢູ່ສອງໂຕ. ງົວຫັ້ນນະ? ເພາະມັນອອກຢູ່ເດ້ ມັນອອກຢູ່ນຳລາວກະຕຽງ ແລ້ວກໍສອງໂຕ. ທັງເບິດເຫຼືອສີ່ໂຕບໍ່ງົວນະ? ທັງໝົດຫ້າບັດນີ້ ມີສາມ ຫ້າ ສອງ ທາງນອກຫ້າໂຕ ທັງໝົດມັນເຫຼືອຫົກ ເຮົາກິນມື້ນັ້ນໂຕໜຶ່ງກໍຍັງຫ້າ. ເບິດແລ້ວພີ່ນ້ອງເອີຍ ງົວກະ. ຄົນໄປຫາເງິນກໍບໍ່ເປັນຕາສະແຕກ. ອາຫານປ່າພີ່ນ້ອງເອີຍ. ບໍ່ໄດ້ກິນງ່າຍໆ ມັນຈະໄດ້ກິນມັນກະແຈກ ແຮງເລີຍດຽວ. ໂອເຄຊັ້ນເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ພົບເຈີກັນຄລິບໜ້າເນາະ ສຳລັບຄລິບນີ້ໄປແລ້ວພີ່ນ້ອງ ສະບາຍດີເດີ.